ສະບາຍດີ ອ້າຍນ້ອງຊາວໄກ່ຕີທຸກທ່ານເນາະ. ມື້ນີ້ຂ້າພະເຈົ້າຈະມາເວົ້າແນວທາງການຂາຍໄກ່ສຳລັບມືໃໝ່ເນາະ. ສຳລັບອ້າຍນ້ອງມືໃໝ່ເຮົາ ຜູ້ໃດທີ່ລ້ຽງໄກ່ ລ້ຽງໄກ່ແລ້ວບໍ່ໄດ້ເອົາໄປຕີ ຢາກຂາຍເນາະ. ອັນດັບແລກເລີຍ ບໍ່ວ່າເຮົາຈະຂາຍຫຍັງກໍຕາມ ບໍ່ຈະຂາຍໄກ່ຂາຍຫຍັງກໍຢ່າ ເຮົາຈະຕ້ອງມີການໂປຣໂມດເນາະ ໂປຣໂມດສາຍພັນ ແລ້ວກະສ້າງແບຣນ ສ້າງແບຣນເປັນຂອງຕົນເອງ ເພື່ອໃຫ້ຄົນຮູ້ຈັກ ໃຫ້ຄົນຮູ້ຈັກ ໃຫ້ຄົນເຊື່ອຖືວ່າຂອງເຮົານີ້ ເຮົາເຮັດແທ້ ຝາກແທ້ເນາະ ມີໄກ່ແທ້. ການຂາຍໄກ່ໃນເຟສບຸກນີ້ ສ່ວນຫຼາຍຜູ້ຊື້ ບໍ່ວ່າຈະເປັນໂຕຂ້າພະເຈົ້າ ຫຼືວ່າຜູ້ໃດກໍຕາມນີ້ ອັນດັບແລກເລີຍກໍຄື ຢ້ານຖືກຕົວະ ຢ້ານເປັນມິດສາຊີບເນາະ. ສ່ວນຫຼາຍຢ້ານວ່າໂອນເງິນໃຫ້ແລ້ວບໍ່ສົ່ງໄກ່ ແບບສ່ວນຫຼາຍເນາະ ຊິເປັນແບບນີ້. ອັນດັບທີສອງຮອງມາກໍຄືວ່າ ສາຍພັນເຮົາເກັ່ງແທ້ບໍ່ ຕາມທີ່ເວົ້າ ຕາມທີ່ໂຄສະນາບໍ່ເນາະ. ບາງຄົນເວົ້າ ຖ້າຂອງດີຈິງບໍ່ຈຳເປັນຕ້ອງໂຄສະນາເນາະ ແມ່ນເນາະ. ຖ້າເຮົາເອົາໄປຕີ ຫຼືວ່າເອົາໄປທຳການແຂ່ງຂັນນີ້ ເຮົາບໍ່ຈຳເປັນຕ້ອງໂຄສະນາ. ແຕ່ຫາກຖ້າວ່າເຮົາລ້ຽງ ລ້ຽງເພື່ອຄວາມມັກເນາະ ລ້ຽງເພື່ອຄວາມມັກ ໃຈມັກວ່າຊັ້ນຊະ. ຄືຂ້າພະເຈົ້ານີ້ລ້ຽງມີແຕ່ຊື້ ຊື້ ຊື້ຢ່າງດຽວເນາະ ມີແຕ່ລາຍຈ່າຍຢ່າງດຽວ ບັດລາຍໄດ້ພັດບໍ່ມີເນາະ. ແລ້ວຂ້າພະເຈົ້າຊິລອງເຮັດເບິ່ງ ໂປຣໂມດເບິ່ງເນາະ ເຮັດໃຫ້ຄົນຮູ້ຈັກວ່າເຮົານີ້ມີສາຍພັນນັ້ນໆນີ້ ແນວທາງເຮົາເຮັດແບບນັ້ນແບບນີ້ເນາະ. ເມື່ອເຮົາໂປຣໂມດແລ້ວ ມີຄົນຮູ້ຈັກໃນລະດັບໃດລະດັບໜຶ່ງນີ້ ຂ້າພະເຈົ້າຄິດວ່າການແບ່ງໄກ່ນີ້ ເຮົາແບ່ງໄກ່ນ້ອຍນີ້ ຊິບໍ່ມີໃຜຊື້ດອກເນາະ. ແບ່ງໄກ່ນ້ອຍໄປ ເພາະວ່າຄົນຍັງບໍ່ຮູ້ຈັກເຮົາຫຼາຍ. ເຮົາແບ່ງໄກ່ ແບ່ງໄກ່ໜຸ່ມເລີຍເນາະ ໄກ່ໜຸ່ມແບບວັດດວງນີ້ ເຮົາກໍບໍ່ແນະນຳເນາະ ວັດດວງ ເພາະວ່າເຮົາຫາກະເຮັດໄກ່ໃໝ່ ແລ້ວເຮົາຍັງບໍ່ຮູ້ ໄກ່ເຮົາຍັງບໍ່ມີຜົນງານ ແລ້ວເຮົາຍັງບໍ່ຮູ້ໄກ່ມັນຊິອອກມາແນວທາງໃດເນາະ. ເຮົາເຮັດໄກ່ແບບສະໄຕຄັດຜ່ານເລີຍເນາະ. ເຮົາເອົາໄກ່ມານີ້ ໄກ່ໜຸ່ມມານີ້ ເຮົາເອົາມາທຳເນື້ອທຳໂຕນີ້ ລ້ຽງຈັກອາທິດໜຶ່ງລະເຕະເບິ່ງເນາະ ຕາມສາຍຕາຂອງເຮົາເນາະ. ຖ້າເຮົາຄິດວ່າມັນຜ່ານເນາະ ມັນຜ່ານ ຫຼືວ່າມັນແມ່ນ ມັນຄົມນີ້ ເຮົາຈັ່ງເອົາມາລົງແບ່ງເນາະ. ອັນເຮົາຂາຍໄກ່ທຳອິດນີ້ ເຮົາບໍ່ຕ້ອງຂາຍແພງເນາະ ເພາະວ່າເຮົາເປັນມືໃໝ່ ແລ້ວກໍຍັງບໍ່ມີຄົນຮູ້ຈັກ ສາຍເລືອດຂອງເຮົາຍັງບໍ່ມີຜົນງານເນາະ. ເຮົາແບ່ງໃນລາຄາທີ່ອ້າຍນ້ອງເຮົາຈັບຕ້ອງໄດ້ ໃນລາຄາທີ່ໃຫ້ອ້າຍນ້ອງເຮົາເອົາໄປໃຊ້ ເອົາໄປທົດລອງເບິ່ງເນາະ. ມີຜູ້ໜຶ່ງໃນຢູ່ໄທເນາະ ຂ້າພະເຈົ້າມັກແນວທາງຂອງເພິ່ນ ມັກແນວທາງຂອງເພິ່ນແຮງ ສະໄຕຂອງເພິ່ນແຮງເນາະ ກໍຄືອ້າຍສະແກ ອ້າຍສະແກໂພໄຊນີ້ແຫຼະເນາະ. ສະໄຕລາວ ລາວບໍ່ໄດ້ລ້ຽງໄກ່ໄປຕີເນາະ ລາວໄປຫາຄັດເອົາໄກ່ ໄກ່ຕາມສະໜາມບ່ອນປ່າເຮົານີ້ແຫຼະເນາະ ຕາມສາຍຕາຂອງລາວເນາະ ທີ່ລາວມັກ ລາວນຳມາແລ້ວລາວນຳເຂົ້າແມ່ພັນ ແມ່ພັນທີ່ສາຍເລືອດດີວ່າຊັ້ນຊະ. ສະໄຕລາວເຮັດນີ້ ຂ້າພະເຈົ້າເບິ່ງນີ້ ຕ້ອງມາຄູ່ກັນສອງຢ່າງເລີຍເນາະ ສາຍເລືອດບວກສາຍຕາເນາະ. ສະໄຕລາວເຮັດ ໄກ່ຕົວແມ່ ແມ່ພັນນີ້ ລາວຊິຄັດເອົາແຕ່ສາຍເລືອດດີເນາະ ສ່ວນພໍ່ພັນນີ້ ລາວຄັດຈາກສາຍຕາຂອງລາວທີ່ລາວໄປເຫັນໃນສະໜາມເນາະ ລາວນຳເຂົ້າມາ. ຂ້າພະເຈົ້າມັກແຮງເລີຍລະ ມັກສະໄຕລາວເນາະ. ລາວບໍ່ໄດ້ລ້ຽງໄກ່ໄປຕີເນາະ ມີແຕ່ໄປຫຼິ້ນເອົາເນາະ ມັກລະໄປຫຼິ້ນ ເພາະວ່າລາວບໍ່ແມ່ນສະໄຕຂອງລາວບໍ່ແມ່ນປັ້ນໄກ່ອອກໄປຕີເນາະ. ລາວມີຄວາມມັກໄກ່ ແລ້ວກໍມີຄົນຮູ້ຈັກ ມີ FC ຫຼາຍເນາະ. ຂ້າພະເຈົ້າເບິ່ງລາວໄລຟ໌ສົດນີ້ FC ເຂົ້າໄປເບິ່ງຫຼາຍເນາະ. ແລ້ວກະແຕ່ລະຄລິບຂອງລາວນີ້ໃຫ້ຄວາມຮູ້ ຂ້າພະເຈົ້າມັກແຮງເນາະ.